ຊິແກງໜໍ່ໄມ້ ແກງໜໍ່ໄມ້ແບບເຜົ່າບຣູ. ເຮົາກະຖືເອົາໃບຢານາງຈັ່ງຊີ້ມາໂຍງເນາະ. ຮ້ອຍ ນີ້ກະແຈເນື້ອປາໃຫ້ມັນສຸກ ໂອ້ ແລ້ວກະເຫັດລົງໄປ. ປານີ້ຄືສູດເດັດເນາະ. ອໍ ໂຕ ສຸດຍອດເລີຍ. ກາບທັກທາຍສະບາຍດີທ່ານຜູ້ຊົມ. ບັນຍາກາດຍາມຕອນສວຍໆ ຫຼັງຈາກທີ່ອັບເດດບ້ານຂອງສາມສາວໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ພໍດີສາມສາວເພິ່ນບໍ່ຢູ່ມື້ນີ້ ບ່າວຕຸກເລີຍລົງມືເອງ. ຊິແກງໜໍ່ໄມ້ ແກງໜໍ່ໄມ້ແບບເຜົ່າບຣູເນາະ ບໍ່ມີຢານາງ. ປັນທີມງານສ້າງໃຫ້ກິນມື້ນີ້. ສາມສາວບໍ່ຢູ່ ຕ້ອງໄດ້ເຮັດເອງເນາະ ເປັນອ້າຍລ້ຽງໃຫ້ກັບທີມງານຊ່າງອຸ້ມ. ອັນນີ້ເປັນໜໍ່ໄມ້ລ້ຽງນ້ອງເນາະ ໜໍ່ໄມ້ລ້ຽງນ້ອງ ແຊບໆ. ມື້ວານນີ້ໄປຊື້ຢູ່ທີ່ເມືອງນອງມາເດ້ ໜໍ່ໄມ້ນີ້ເນາະ. ຝົນຕົກມາອີກແລ້ວພີ່ນ້ອງເອີຍ. ຍາມນີ້ມັນຍາມຟ້າຍາມຝົນເນາະ ເຮັດວຽກຖືວ່າຍາກແດ່. ໜໍ່ໄມ້ນີ້ເຮົາທຸບເອົາເນາະ ຄັນທຸບແລ້ວມັນແຊບ. ໜໍ່ໄມ້ນີ້ນະ ມັນຕ້ອງທຸບເອົາ. ຜ່າເຄິ່ງເຮົາກໍທຸບ. ດຽວເຮັດກິນແລ້ວຈັ່ງໄປອັບເດດບ້ານຂອງສາມສາວເນາະ ໃຫ້ໄດ້ຮັບຊົມອີກ. ແຕ່ຕອນນີ້ຂໍເຮັດກິນກ່ອນ ເຮັດກິນໄປນຳ ອັບເດດບ້ານໄປນຳ. ເພື່ອໃຫ້ມັນໄດ້ຫຼາກຫຼາຍອັດຖະລົດໃນການແຕ່ງຢູ່ຄົວກິນນະພີ່ນ້ອງ ໃນການເຮັດວຽກເຮັດງານ. ແກງມື້ນີ້ຈະແກງແບບທຳມະຊາດ ແຕ່ບໍ່ມີຢານາງ ໄມ່ມີໃບຢານາງ ແກງແບບທຳມະຊາດ ທຳມະຊາດ. ຄືບໍ່ໄດ້ມາຫຼາຍມື້ ພໍ່ເຖົ້າເພິ່ນວ່າຄິດຮອດ ສົງໄສຄິດຮອດອາຫານການກິນ. ນີ້ກຳລັງໜຶ້ງເຂົ້າເນາະ ແລ້ວກຳລັງຊິແກງໜໍ່ໄມ້ ຈັກໜ້ອຍພີ່ນ້ອງເນາະ ໄດ້ກິນນຳກັນພຸ້ນ. ກໍເຈີຝົນພີ່ນ້ອງເອີຍ ນີ້ຟ້າຝົນກຳລັງມາເຮັດເຮືອນ. ນ້ຳຢານາງອ່ອນໆ ພີ່ນ້ອງ. ມື້ນີ້ທີມງານສ້າງ ບ່າວຕຸກກໍບໍ່ຢາກໂຍງດອກ ໄມ່ຢາກຈະທຳ ຢາກຈະຊື້ເອົານັ້ນແຫຼະ ແຕ່ວ່າມັນບໍ່ມີເນາະ ຂາດຕະຫຼາດເລີຍ ເອົາໃບຢານາງຈັ່ງຊີ້ມາໂຍງເອົາພີ່ນ້ອງ. ໂຍງມາເປັນສີຂຽວເນາະ. ມື້ນີ້ເມນູແກງໜໍ່ໄມ້ມື້ນີ້ເນາະ ແກງໜໍ່ໄມ້ໃສ່ໃບຢານາງ. ແລ້ວກໍຈະມີເຫັດນີ້ ນີ້ນະ ບໍ່ຮູ້ເຂົາເຈົ້າລ້າງແລ້ວຫຼືບໍ່ນີ້. ລ້າງແລ້ວບໍ່? ໃສ່ເກືອແລ້ວບໍ່ນີ້? ໂອ້ຍ ນີ້ຍັງເຕັມຢູ່ ເກິດໆໆໂລດນີ້. ບໍ່ສະອາດໂຕນີ້ ຕ້ອງໄດ້ໄປລ້າງໃໝ່ ແຊ່ນ້ຳເກືອອີກ. ດຽວຈະໄປແຊ່ ຢ່າມາ. ໂອເຄ ນີ້ເຮົາຊິຊ່ວຍເຂົ້າ ເຮົາຊ່ວຍເຂົ້າແລ້ວເຮົາຈັ່ງຊິໄດ້ຄ້າງໝໍ້ນີ້. ຍາກ ຍາກ ບໍ່ຮູ້. ໂອ້ ເອົາຍົກປົງນີ້ນີ້. ມືປອມບໍ່? ຮະ? ມືຂອງປອມບໍ່? ເອີ ແມ່ນມືຂອງແທ້. ເອົາຖ່ານໃສ່ກູນີ້ແຫຼະ ຄ້າງນະ ຄ້າງໜໍ່ໄມ້ ຖ່ານຊິ ຕື່ມຊິ. ມືຂອງປອມ ບໍ່ແມ່ນມືຂອງແທ້. ເອີ ຕັ້ງເລີຍ ນັ້ນລະ. ກິນງ່າຍ ງ່າຍ ກິນເຂົ້າແຊບເດີມື້ນີ້ເດີ ຊິສວຍໆໜ້ອຍໜຶ່ງ. ຕົກນີ້ ໂອ້ຍ ໂອ້ ຝົນຕົກພີ່ນ້ອງເອີຍ. ເຍີະ ຕ້ອງກິນເຂົ້າຫຼາຍ. ໂອເຄ ເອົາ ບໍ່ມີຕາກ້ອງມື້ນີ້ເນາະ ຕ້ອງເຮັດເອງພີ່ນ້ອງ. ນີ້ ເຂົ້າເບືອເຮົາ ມັນລຽບຮ້ອຍ. ນີ້ ເຮົາຕຳແລ້ວ ດຽວເຮົາເອົານ້ຳຢານາງໃສ່. ໂຕນີ້ນ້ຳຢານາງທີ່ພໍ່ຕຸກຍ່ອງດ້ວຍມືພີ່ນ້ອງ ຂຸ່ນຄັກອີ່ຫຼີ. ອັນນີ້ຄືໜໍ່ໄມ້ນີ້ເນາະ ໜໍ່ໄມ້ຢາກປູມແລ້ວ. ໃຫ້ໜໍ່ໄມ້ມັນອັນນັ້ນກ່ອນ ເຮັດເມນູກັບປາດຸກມື້ນີ້ເນາະ. ນີ້ ປາດຸກລຽບຮ້ອຍ. ນີ້ ເຮົາຊິເຮັດແກງໃສ່ປາດຸກແຊບໆໂລດມື້ນີ້. ເອົາໃສ່ ສາມສາວບໍ່ມາຊ່ວຍ ມື້ນີ້ຕ້ອງຊ່ວຍຕົວເອງເນາະ. ໃຫ້ທີມງານຊ່ວຍພ້ອມ ບໍ່ເອົາຂ້ອງໄວ້ເດີ ໂຕອັນນັ້ນທ້ອງຖິ້ມ ໂຕອັນນັ້ນມັນ ຍັງມີຂີ້ດິນເດ້. ແກງໃສ່ເຫັດພ້ອມພີ່ນ້ອງ ເຫັດຂາວທາງນັ້ນ ມີເຫັດຂາວພ້ອມເດ້ເນາະ. ອັນນີ້ກໍຝົນຕົກເຊົາພີ່ນ້ອງ ຖືວ່າເຮົາກໍຢຸດໄປກ່ອນ ເພາະວ່າເຮົາກໍ່ກໍບໍ່ໄດ້ແລ້ວ ມັນຊິຖືກນ້ຳແລ້ວມັນຊິບໍ່ເຂົ້າທີ່ເຂົ້າທາງ. ອ້າວ ໂຕນີ້ປູມແລ້ວ ເປີດຝາໝໍ້ທາງນີ້. ຝົນຕົກເຊາະແຊະແລ້ວ ເຮັດອີ່ຫຍັງກໍຍາກພີ່ນ້ອງນີ້. ລໍຖ້າຈັງຫວະ ດຽວເອົານ້ຳມາໃສ່ກ່ອນ ດຽວເອົານ້ຳມາໃສ່ ເອົາຈອງກ່ອນ. ມາ ເຮົາຕຳແຫຼກລະອຽດແລ້ວເດ້ນີ້ ໂຕນີ້ເນາະ. ພື້ນທີ່ເຮົາກໍບໍ່ເອື້ອອຳນວຍປານໃດພີ່ນ້ອງເອີຍ ກໍບໍ່ເປັນຫຍັງ. ນີ້ ຄ່ອຍໆເນາະ ສຸດຍອດ. ຖ້າມີນ້ຳຢານາງນີ້ ໂອ້ຍ ອາຫານມັນກໍສຸດນຳນ້ຳຢານາງນີ້ແຫຼະພີ່ນ້ອງ. ເຂົ້າເບືອ ໝາກເຜັດ ສູດເຮົາ. ແຊບແທ້ໆໃດ໋ ນຳກັບນ້ຳຢານາງນີ້ໄດ໋ ແມ່ຢານາງ. ປ່ຽນໃສ່ປາດຸກເອົາມື້ນີ້ ປາດຸກໝູກໍມີເນາະ ແຕ່ວ່າປາດຸກເລືອກເອົາປາ ເພາະວ່າປານີ້ມັນຊິ ເນື້ອມັນຊິຫວານ ຫຼືວ່າມັນຈະນົວກວ່າ. ເອົາລະ ອັນນີ້ວ່າຊິສູດແກງແບບສູດລາວເທິງ ສູດບຣູ ແຕ່ວ່າພໍດີບັງເອີນມີຢານາງ ເຫັນຢານາງໃນຕູ້ ເລີຍເອົານ້ຳຢານາງຊະເນາະ ຊິຄັກຢູ່ນະ. ບວກໄວ້ ດຽວທາງນີ້ເຮົາກໍເອົາຝາໝໍ້ມາປິດໄວ້ກ່ອນ. ໂອເຄ ປ້ອງກັນຢ່າງ ຍັງໄມ້ຕົກຖືກ. ປະມານນີ້ພີ່ນ້ອງ ດຽວຈະອັບເດດໃຫ້ໄດ້ຮັບຊົມເລື້ອຍໆ. ຫຼັງຈາກເຮັດຢູ່ເຮັດກິນແລ້ວ ຊິພາທ່ານຜູ້ຊົມເຂົ້າໄປອັບເດດທາງດ້ານໃນ. ຊ່າງອຸ້ມເພິ່ນກຳລັງໃສ່ລູກບິດກອນປະຕູໃຫຍ່ຢູ່ທ່ານຜູ້ຊົມ. ຫຼັງຈາກທີ່ຝົນຕົກພີ່ນ້ອງ ໂອ້ຍເນາະ ບໍ່ຫຼາຍກໍກໍ່ໃຫ້ແລ້ວກ່ອນ ຝົນຈັ່ງຕົກກໍໄຄເນາະ. ອັນນີ້ຝົນຕົກກ່ອນ ຄືວ່າແຫຼະ ເຮັດເຮືອນຍາມຝົນພີ່ນ້ອງເອີຍ ມັນກໍເປັນຈັ່ງຊີ້ລະ ສະພາບດິນຟ້າອາກາດເນາະ. ໂອ້ ມີແມງໄມ້ ດວງດີບໍ່ຈັກມີແມງມ້າ. ອັນນີ້ກຳລັງໃສ່ກອນລູກບິດ ທາງນີ້ແລ້ວລະບໍ່? ໂອ້ ລຽບຮ້ອຍແລ້ວທາງນີ້ເນາະ. ນີ້ພີ່ນ້ອງ ນີ້ ຮຽບຮ້ອຍ ນີ້ກະແຈພີ່ນ້ອງເນາະ. ນີ້ແປັບ ໄຂບໍ່ໄດ້ເດ້ທາງນີ້ເນາະ ຕ້ອງໄຂທາງນີ້ ນັ້ນເນາະ ແກະ ນີ້ ອັນເດ້ ຮຽບຮ້ອຍພີ່ນ້ອງ. ລັອກນີ້ຮຽບຮ້ອຍ ໄຂບໍ່ໄດ້ເນາະ ດຶງ ປຶດອອກມາ. ອັນນີ້ກະແຈ ເຮົາຕ້ອງຮັກສາລູກກະແຈນີ້ໄວ້ສາມດອກເນາະ. ປຶບ ນີ້ກໍຄືໂຕຮູບ່ອນເຮົາຊີ້ເພື່ອຈະລັອກກອນປະຕູເນາະ. ນີ້ເນາະ ຖອດຮຽບຮ້ອຍ ປະມານນີ້ເດ້ພີ່ນ້ອງເນາະ. ສຽບກຶບເຂົ້າໄປ ໂອເຄເລີຍເນາະ. ຖືວ່າແລ້ວແລ້ວບາດນີ້ເນາະ ຊ່າງອຸ້ມເນາະ. ແລ້ວລະ ຍັງໂຕນີ້ແມ່ນບໍ່? ໂຕນີ້ກຳລັງວັດແທກ ກຳລັງໝາຍຢູ່ ໂດຍຊ່າງອຸ້ມເນາະ ກັບຊ່າງສຽງ ຜູ້ພາກສະໜາມ. ຈັດໄປເລີຍ ທີມງານຊ່າງເຮົາເນາະ. ຖືວ່າເລັ່ງລີບເລີຍ ຫຼັງຈາກຝົນຕົກເນາະ ເຊົາລຽບຮ້ອຍ ແຕ່ເຮົາກໍຟ້າວເລັ່ງ. ເບິ່ງນີ້ ເຫື່ອເຕັມເລີຍພີ່ນ້ອງເອີຍ. ບັນຍາກາດດີເດ້ ບ້ານນ້ອງສາວເພິ່ນນີ້ເນາະ. ອັນນີ້ກໍໃນລະຫວ່າງລໍໃຫ້ໜໍ່ໄມ້ມັນຈືດເນາະ ຫຼືວ່າໃຫ້ໜໍ່ໄມ້ມັນອັນນັ້ນລຽບຮ້ອຍແລ້ວ ເຮົາຈັ່ງຈະໄປ ແຕ່ງຢູ່ຄົວກິນ ເຮັດແຊບໆ ປັນທີມງານຊ່າງກິນ. ຊ່ວງນີ້ກໍໃຫ້ທີມງານຊ່າງເພິ່ນເຮັດວຽກລໍໄປກ່ອນ ກິນງ່າຍສວຍໆ ຫຼືວ່າກິນເຂົ້າບ່າຍໆເນາະ ເຂົາເອີ້ນວ່າ ຢາກກິນເຂົ້າແຊບຊຽງມ້ຽງ ພີ່ນ້ອງ ປະມານນີ້ເນາະ. ຟ້າຫຼັງຝົນພີ່ນ້ອງ ນີ້ ອັນນີ້ຄືບັນຍາກາດຟ້າຫຼັງຝົນງາມໆເລີຍເນາະ. ເຮົາແນມອອກມາຈາກເຮືອນສາມສາວເພິ່ນ ແນມອອກໄປເຮົາຈະເຫັນກ້ອນເມກ ແລ້ວກະປ່າໄມ້ທີ່ອຸດົມສົມບູນ ສວຍງາມພີ່ນ້ອງ ວິວຫຼັກລ້ານນີ້ເນາະ. ວິວຫຼັກລ້ານນະ ວິວຫຼັກລ້ານ ບ້ານຫຼັກພັນ ບ້ານຫຼັກພັນ ວິວຫຼັກລ້ານເນາະ. ນີ້ພີ່ນ້ອງ ຄັກ ບໍ່ມີທີ່ຕິ ງາມແລ້ວພີ່ນ້ອງເອີຍເນາະ. ນີ້ ງາມລຽບຮ້ອຍເນາະ ເຮັດຕາມງົບເດີພີ່ນ້ອງເດີ ນີ້ເດີເນາະ. ເພາະວ່າງົບທີ່ຕົກລົງກັນໃນລາຄາບ້ານຂະໜາດນີ້ເນາະ ມັນຈະບໍ່ໄດ້ຝາເພດານເນາະ. ການທີ່ເຮົາເຮັດຝາເພດານ ມັນກໍຕ້ອງໄດ້ເດີນລະບົບໄຟ. ສະນັ້ນ ຖ້າເຮົາເດີນເພດານ ບໍ່ເດີນລະບົບໄຟ ກໍມັນຈະບໍ່ໄດ້ ເພາະວ່າສາຍໄຟມັນຈະຢູ່ທາງດ້ານເທິງໝົດເນາະ. ເຮົາເຮັດຕາມງົບ ເພາະວ່າຫຼວງຕາເພິ່ນກໍວ່າ ເຮົາເອົາສ່ຳນີ້ເຮັດສ່ຳນີ້ເນາະ. ມີແຕ່ເຮົາເດີນລະບົບໄຟໃຫ້ລະກະຢ່າ. ເພດານນີ້ກໍຄືບ້ານນອກບ້ານນາເຂົາເຈົ້າຢູ່ມາ ຜ່ານມາກໍແຖວຊົນນະບົດເພິ່ນກໍຍັງຢູ່ໄດ້ເນາະ. ແຕ່ອັນນີ້ກໍຖືວ່າສົມບູນ ຖືວ່າເຂົາເຈົ້າໄດ້ຂຶ້ນສະຫວັນແລ້ວພີ່ນ້ອງ. ສ່ຳນີ້ກໍໄດ້ບຸນລົ້ນທັບຂອງເຂົາເຈົ້າແລ້ວເນາະ. ເຮົາກໍເຮັດຕາມງົບປະມານເຮົານີ້ລະ. ແຕ່ວ່າຖ້າໃຜຢາກຊ່ວຍເຫຼືອ ຢາກເຮັດຝາເພດານໃຫ້ ກໍຕິດຕໍ່ບ່າວຕຸກມາໄດ້ເນາະ. ຕອນຊ່າງອຸ້ມຍັງຢູ່ນີ້ເນາະ ໃຫ້ຊ່າງອຸ້ມເຮັດໃຫ້ເລີຍກໍໄດ້ເນາະ. ແຕ່ອັນນີ້ເຮັດຕາມງົບຂອງຫຼວງຕາຈິວໄດ້ສ່ຳນີ້ ກໍຖືວ່າບຸນວາສະໜາຂອງສາມສາວເພິ່ນແລ້ວເນາະ. ນີ້ພີ່ນ້ອງ ວິວງາມໆເນາະ. ນີ້ແຫຼະ ຂັ້ນເວລາກໍຄືຈະພາທ່ານຜູ້ຊົມມາເບິ່ງວິວທຳມະຊາດ ແລ້ວກໍເບິ່ງເຮືອນຂອງສາມສາວໄປນຳ ແລ້ວຈັກໜ້ອຍຈັ່ງກັບໄປເຮັດແຕ່ງຢູ່ຄົວກິນອີກເນາະ. ອັບງ່າຍໆ ພີ່ນ້ອງເນາະ. ຄັກຫຼາຍ ຄັກຫຼາຍ ສຸດຍອດ. ອັບເດດຊ່າງອຸ້ມຢູ່ທາງດ້ານໃນເລີຍພີ່ນ້ອງ. ມື້ນີ້ເຮົາມາເບິ່ງເມນູເຮົາ ເມນູງ່າຍໆ. ມື້ນີ້ເຮົາເຮັດເມນູແກງແບບງ່າຍໆ ໂດຍທີ່ວ່າເຮົາບໍ່ມີຜັກເນາະ ເອົາຕາມແບບບ້ານໆເຮົາເລີຍ. ມື້ນີ້ເນາະ ບ້ານໆກໍຍັງມີແນວແຊບໆຢູ່ເດ້ລະ. ອາຫານເຮົາມື້ນີ້ມີປາດຸກພີ່ນ້ອງ ນີ້ປາດຸກສອງໂຕເນາະ. ນີ້ເຮົາຊິເອົາມາແກງໃສ່ ແລ້ວກໍມີເຫັດຈາກທຳມະຊາດເນາະ ເຫັດຂາວພີ່ນ້ອງເອີຍ. ເຫັດຂາວເຫັດປວກກຳລັງອອກເລີຍຊ່ວງນີ້ເນາະ. ຄັນມີເຫັດປວກໃສ່ນີ້ແຮງແຊບ. ແລະໂຕນີ້ເນາະ ນີ້ກໍຄືນ້ຳເຂົ້າເບືອ ນ້ຳຢານາງຂອງເຮົາເນາະ. ນີ້ທີ່ບ່າວຕຸກປະສົມກັບອັນນັ້ນລຽບຮ້ອຍແລ້ວນີ້ເນາະ. ນີ້ ອັນນີ້ຄືນ້ຳຢານາງສົດໆເນາະ. ນີ້ ອັນນີ້ຄືວັດຖຸດິບທີ່ເຮົາກຽມຈະເອົາມາແກງໃສ່ແກງໜໍ່ໄມ້ເຮົາໃນມື້ນີ້ເນາະ. ນີ້ແຊບໆໂລດ ຊິເຮັດປັນທີມງານກິນ ດົນແລ້ວບໍ່ໄດ້ກິນເນາະ. ເບິ່ງພໍ່ເຖົ້າເພິ່ນກໍຄິດຮອດຝີມືໄດ໋ນີ້ເນາະ. ພໍ່ເຖົ້າເອີຍ ຄິດຮອດຝີມືຂ້ອຍບໍ່? ຄິດຮອດຝີມືເຮັດອາຫານບໍ່? ບໍ່ໄດ້ກິນຫຼາຍມື້ເນາະ. ພໍ່ເຖົ້າຄິດຮອດວ່າຊັ້ນເນາະ ໄດ້ກິນຝີມືແຊບໆມື້ນີ້. ດຽວຊິແກງໜໍ່ໄມ້ໃຫ້ກິນເດີ ແກງແຊບໆສູ່ກິນ. ນີ້ ອັນນີ້ເຮົາລໍຖ້າຢ່າງດຽວນີ້ ກໍຄືລໍຖ້າໜໍ່ໄມ້ ລໍຖ້າໜໍ່ໄມ້ໃຫ້ມັນນັ້ນກ່ອນ ຈືດກ່ອນເນາະພີ່ນ້ອງເນາະ. ໜໍ່ໄມ້ຕົ້ມໃຫ້ມັນຈືດ ແຕ່ຝີມືບໍ່ເຄີຍຈືດຈາງພີ່ນ້ອງເນາະ. ເຮົາຕ້ອງເຮັດແບບໃຫ້ມັນອະລ່ອຍໆ ຫຼືວ່າໃຫ້ມັນແຊບຕະຫຼອດເນາະ. ທີມງານຊ່າງເພິ່ນຈັ່ງມີແຮງເຮັດວຽກວ່າຊັ້ນຊະ. ແຕ່ວ່າມື້ນີ້ຂາດສາມສາວເນາະ ບໍ່ມີສາມສາວ ມີແຕ່ບ່າວຕຸກນີ້ແຫຼະກັບທີມງານຊ່າງມື້ນີ້ເນາະ ແລ້ວກໍອັບເດດບ້ານໄປພ້ອມ. ເອົ້າ ດຽວຈັ່ງໃດຈັກໜ້ອຍ ດຽວບ່າວຕຸກຈະປຸງເມນູຫຍັງຕ່າງໆ ແລ້ວຈະຖ່າຍຄລິບວິດີໂອໃຫ້ທ່ານຜູ້ຊົມໄດ້ຮັບຊົມເບິ່ງເມນູການທຳອາຫານຂອງບ່າວຕຸກໄປນຳ ແລ້ວກໍອັບເດດບ້ານຂອງສາມສາວໄປພ້ອມ. ຂັ້ນຕອນແລກເຮົາຕ້ອງຂົ້ວປານີ້ກ່ອນເນາະ ເພື່ອກຳຈັດຄວາມຄາວພີ່ນ້ອງ. ຫຼາຍຄົນເມນູອາດຊິບໍ່ຄືກັນ ແຕ່ບ່າວຕຸກນີ້ຈະຂົ້ວໂຕນີ້ກ່ອນ. ມີຫົວສີໄຄບໍ່ ໃນຕູ້ມີບໍ່ພໍ່ເຖົ້າ? ຫົວສີໄຄມີບໍ່? ຫົວສີໄຄມີໄໝ? ໄມ່ມີ. ບໍ່ມີບໍ່? ໂອ້ ປົກກະຕິຕ້ອງມີຕະໄຄພີ່ນ້ອງ ເພື່ອໃສ່ໃຫ້ມັນຂ້າຄາວເນາະ. ແຕ່ບໍ່ມີກໍບໍ່ເປັນຫຍັງ. ແຕ່ໜໍ່ໄມ້ນີ້ບ່າວຕຸກລ້າງເນາະ ລ້າງສາມນ້ຳແລ້ວນີ້. ເຮົາຕົ້ມແລ້ວມັນຈະມີສານທີ່ມັນເປັນກົດ ຫຼືວ່າມັນສານທີ່ມັນເປັນທາດເບື່ອ ແລ້ວເຮົາຕ້ອງໄປລ້າງໃຫ້ມັນສະອາດກ່ອນ ແລ້ວເຮົາຊິເອົານ້ຳຢານາງໃສ່ຈັກໜ້ອຍ. ແຕ່ເຮົາກໍ ເຂົາເອີ້ນວ່າຂົ້ວເນື້ອປາໃຫ້ມັນສຸກ ເພື່ອປ້ອງກັນບໍ່ໃຫ້ມັນຄາວເວລາເຮົາເອົາລົງໃສ່ໝໍ້ເນາະ. ເພາະວ່າເນື້ອປານີ້ມັນຊິເປື່ອຍງ່າຍ. ຖ້າເຮົາມີຢ່າງອື່ນເຮົາກໍແກງໄປກ່ອນ ຫຼືວ່າໃຫ້ເຂົ້າເບືອມັນສຸກເນາະ. ອົດໃຈລໍ ອົດໃຈລໍທີມງານຊ່າງເນາະ. ປານັ້ນ ຢ່າມັນ ດຽວອຸ່ນໃຫ້. ປາທຳມະຊາດບໍ່? ປາມອງ. ປາມອງບໍ່? ໂອ້ ແຊບແລ້ວ ແຊບແລ້ວ. ເຮົາບໍ່ຄົນມັນຫຼາຍເນາະ ໃຫ້ເນື້ອມັນສຸກໆ ຈັກໜ້ອຍ. ປົກກະຕິນີ້ເຮົາມີອັນນັ້ນໃສ່ມັນຄັກ. ຕົວນີ້ກໍບໍ່ເປັນບັນຫາພີ່ນ້ອງນີ້. ນີ້ຄືນ້ຳຢານາງ ນີ້ເຮົາຖອກເລລົງເລີຍ ສຸດ. ນີ້ຄືລ້າງກ້ອງແກ້ງເອົາ ອັນນັ້ນ ເອົານ້ຳມັນລົງໄປນີ້ຄືເກົ່າ. ທາງນີ້ສຸກແລ້ວ. ໂອເຄ ປະມານນີ້ພີ່ນ້ອງ ສຸກແລ້ວ. ເອົາມາໄວ້ກ່ອນ. ຫຼັງຈາກນັ້ນ ເຮົາກໍຄົນໝໍ້ທີ່ວ່າມັນມີເຂົ້າເບືອທີ່ເຮົາຕຳຮຽບຮ້ອຍພີ່ນ້ອງ. ເອົາຂຶ້ນຄ້າງເລີຍຕົວນີ້ເນາະ ຄ້າງປຶບຢູ່ນີ້. ເມນູຕໍ່ໄປ ຖັດໄປນີ້ ນ້ຳຢານາງເນາະ ນ້ຳຢານາງ. ອ່ະ ດຽວເຮົາໃສ່ຊາມຊະ ມັນຈັ່ງຊິງາມ. ມັນຈະມີເສດຂອງມັນເນາະ. ເສດຄວາມແຊບຄວາມນົວຈະຢູ່ນີ້ໝົດ. ນີ້ ເອົາເຂົ້າລົງ. ອັນນີ້ຄືນ້ຳຢານາງເນາະ ທີ່ບ່າວຕຸກປັ່ນກັບມື ປັ່ນເອງກັບມືເນາະ. ບໍ່ແຊບໃຫ້ມັນຮູ້ໄປພີ່ນ້ອງ. ແກງໜໍ່ໄມ້ມື້ນີ້. ເຮົາເຕີມນີ້ໝາກເຜັດ ຫຼືວ່າລູກໂດດພີ່ນ້ອງເນາະ ລູກໂດດ ແລ້ວກໍເຫັດລົງໄປ ນີ້ ເຕີມລົງໄປເລີຍຕົວນີ້. ສຸດຍອດ ຄວາມແຊບມັນຢູ່ນຳຕົວນີ້ເດ້. ນີ້ ຫຼົ່ນເລີຍ. ຖ້າວ່ານ້ຳບໍ່ຫຼາຍ ເຮົາກໍຕື່ມນ້ຳໃສ່ເນາະ. ຕົວນີ້ ດຽວເຮົາເອົານ້ຳຕື່ມໃສ່ອີກໜ້ອຍໜຶ່ງກໍໄດ້ ຄັນວ່າຢ້ານນ້ຳບໍ່ຫຼາຍເນາະ ນ້ຳໃສ່ໜ້ອຍໜຶ່ງ ຕາມ ດຽວໃສ່ຖ້ວຍເອົາ. ເອົາ ຈັກເລັກຈັກນ້ອຍ ໂອເຄ ປະມານນີ້. ປະສົມປະສານ ໜໍ່ໄມ້ນີ້ກິນໄດ້ຮອດແລງພີ່ນ້ອງ ເຕັມໝໍ້ເລີຍ. ແກງໃຫ້ ຕອນນີ້ແລ້ວແລງເລີຍ ຄວາມໝາຍ. ໂອເຄ ປະມານນີ້. ເຄື່ອງປຸງ ເຮົາກິນນ້ຳປາລ້ານີ້ເອົາເນາະ. ເຮົາປົກກະຕິໃສ່ປາແດກໂຕເປັນຕ້ອນກໍຄັກ ແຕ່ວັນນີ້ເຮົາເອົາໂຕນີ້ເລີຍ ປາລ້ານີ້ເນາະ. ອີງຕາມ ຖ້າເຮົາມີເຮົາກໍໃສ່ ບໍ່ມີກໍບໍ່ໃສ່. ຜົງຊູລົດ ເຕີມລົງໄປ. ໂອເຄ ນ້ຳປານີ້ກໍເພື່ອຄວາມ ຢ້ານມັນບໍ່ເຄັມເນາະ ນ້ຳມັນຫຼາຍ ເຕີມລົງໄປ ປະມານນີ້ພີ່ນ້ອງ. ແລ້ວກໍຄົນຈັກໜ້ອຍ. ໂອ້ ມີບໍ່ອັນຜັກສະແງງຢູ່ໃນຕູ້ນະ? ບໍ່ມີນະ. ເບິ່ງດູ ບາງເທື່ອມີ. ມາຕັ້ງແຕ່ອັນມື້ອັນແກງໜໍ່ໄມ້ນະ. ໝົດແລ້ວບໍ່? ມັນຄັກມັນແນ່ບໍ່? ໂອ້ ບໍ່ມີຜັກສະແງງເນາະ ຂາດຜັກສະແງງ. ແຖວນີ້ກໍບໍ່ມີ. ເຂົ້າມາໃກ້ໆ. ຂັ້ນຕອນຕໍ່ໄປພີ່ນ້ອງ ນີ້ ປານີ້ຄືສູດເດັດເນາະ ສູດເດັດໃຫ້ທີມງານໄດ້ນີ້ເດ້ເນາະ. ມັນຈະນົວ ນົວນຳປານີ້ລະ ແກງໜໍ່ໄມ້ເຮົານະ. ເພາະວ່າເຄີຍເຫັນ ເຄີຍກິນຝີມືອາຈານບຸນມີພີ່ນ້ອງ ປະມານນີ້. ອາຈານບຸນມີເຮັດແຊບໆ ແກງ ໂທດແຕ່ວ່າມັນບໍ່ມີອັນນັ້ນດຽວນີ້. ຄັນມັນມີຜັກເນົ່າເນາະ ຜັກ ເນົ່າໃສ່ນີ້ສຸດຍອດເລີຍ ແກງໜໍ່ໄມ້. ເອົາຄົນໆມັນໜ້ອຍໜຶ່ງ. ໂອເຄ ໄດ້ ນີ້ປະມານນີ້ພີ່ນ້ອງ. ອັນນີ້ຄືສູດ ລຸ່ມຫຼາຍມີໝູຢາເຂົ້າ. ອັນນີ້ຄືສູດຂອງບ່າວຕຸກເນາະ ຕົບທ້າຍດ້ວຍປາ ເພາະວ່າປານີ້ຄັນເຮົາໃສ່ເລີຍນີ້ມັນຊິເປື່ອຍ ເປື່ອຍມັນຊິບໍ່ເປັນຕອນ ຊິບໍ່ແຊບ. ເຮົາເອົາລົງຕາມຫຼັງເວລາມັນຟົດ. ອັນນີ້ກໍລໍຖ້າໃຫ້ມັນສຸກ ແລ້ວເຮົາກໍຊີມເບິ່ງ ແລ້ວກໍປຸງລົດຊາດເນາະ. ແຕ່ເຄື່ອງປຸງບ່າວຕຸກກໍໃສ່ລົງແລ້ວໜ້ອຍໜຶ່ງ. ເອົາ ໃນລະຫວ່າງທີ່ລໍໃຫ້ໝໍ້ໜໍ່ໄມ້ເຮົາສຸກ ເຮົາມາອັບເດດຕໍ່ພີ່ນ້ອງ. ໂອ້ຍ ກາຍໄປກາຍມາແນວໃດກໍຍັງຄັກຍັງງາມຄືເກົ່າເນາະ. ແລ້ວລະບໍ່ຊ່າງອຸ້ມ ທາງດ້ານໃນນີ້ ຮຽບຮ້ອຍ ຮຽບຮ້ອຍແລ້ວເນາະ. ໂອເຄແລ້ວເນາະ. ເອົາລອງໄຂໃຫ້ເບິ່ງດູ ປະລັອກປອກແປັກໃຫ້ເບິ່ງແດ່. ໂອ້ ມີບລັອກ ໂອເຄ. ໂອ້ ໄດ້ເລື່ອງ. ໂອເຄ ເອົາຫ້ອງນັ້ນບາດນີ້ ໄປເບິ່ງຫ້ອງນີ້ຄືກັນ ຫ້ອງນີ້ເນາະ. ລັອກປຶບ ໄຂບໍ່ໄດ້ ມາອັດ. ໂອເຄ ແຈັກ ນາ ປະມານນີ້ພີ່ນ້ອງ. ຊ່າງອຸ້ມເພິ່ນເຮັດໃຫ້ຮຽບຮ້ອຍ ຖືວ່າ ບໍ່ຮອດຊົ່ວໂມງ ຊ່າງອຸ້ມ ບໍ່ຮອດຊົ່ວໂມງເນາະ ຮຽບຮ້ອຍເລີຍ. ຖືວ່າທາງດ້ານໃນນີ້ສຳເລັດແລ້ວແມ່ນບໍ່? ສຳເລັດ ສຳເລັດເລີຍເນາະ. ແຕ່ນ້ອງສາວວ່າງໃຫ້ເຂົາອະນາໄມອອກໝົດແລ້ວ. ມີແຕ່ນ້ອງສາວວ່າງໃຫ້ເຂົາມາອະນາໄມ. ແມ່ນ. ມາຖູມາຂັດ ສີຕົວໃດມັນຄ້າງ ຂູເຊັດເອົາໝົດ ທີ່ມັນຄ້າງຢູ່ໃນກະໂຫຼປູພື້ນນີ້ເນາະ. ແມ່ນ. ໃຫ້ຂັດໃຫ້ຫຍັງລະອຽດລຽບຮ້ອຍຈົບງາມພີ່ນ້ອງເອີຍ. ນີ້ລະບ້ານສາມສາວໃກ້ຊິເປັນຮູບເປັນຮ່າງ. ພໍ່ເຖົ້າກໍໃກ້ຊິໄດ້ເມືອບ້ານແລ້ວເນາະ ພໍ່ເຖົ້າເນາະ. ແມ່ນ. ຄິດຮອດໄຮ່ຄິດຮອດນາແມ່ນບໍ່? ຮະ ຄິດຮອດໄຮ່ຄິດຮອດນາບໍ່ ຫຼືວ່າຄິດຮອດອັນຜູ້ຢູ່ເຮືອນບໍ່? ບໍ່ ເປັນຫ່ວງນຳນາ. ເປັນຫ່ວງນຳໄຮ່ນຳນາເພິ່ນວ່າເນາະ. ເອົາ ອົດເອົາ ບໍ່ເກີນອີກຈັກມື້ວະ? ເອົາໃຫ້ມັນແລ້ວ ບໍ່ ຊ່າງປະມານອີກຈັກມື້ນີ້? ສູງສຸດກໍອາທິດໜຶ່ງຊະ. ປະມານ 1 ອາທິດເນາະ. ອົດເອົາເດີ ອີກປະມານ 1 ອາທິດເນາະ ປະມານ 1 ອາທິດໄດ້ເມືອ. ປະມານນີ້ພີ່ນ້ອງ 1 ອາທິດອາດຈະໄດ້ກັບ ຄາດວ່າເນາະ. ນີ້ແຫຼະ ຂ້ອຍຢາກມ້າງຫຼັກສອງຫຼັກ ແລ້ວຂ້ອຍຊິຜູກໃສ່ເສົານີ້. ໂອ້ ຢາກເທ ຊິຜູກໃສ່ເສົາເລີຍ. ຊິຜູກດຽວນີ້ບໍ່? ບໍ່ ຈະເອົາລົດອອກກ່ອນ. ໂອເຄ ໄດ້. ດຽວເພິ່ນວ່າຊິມັດເຊືອກຈ້ອງຢູ່ເທິງພຸ້ນ ເພິ່ນຊິເທທາງດ້ານນີ້ ເພິ່ນວ່າ. ບໍ່ເປັນຫຍັງ ດຽວບ່າວຕຸກເອົາລົດອອກແລ້ວຈັ່ງເຮັດເນາະ ວຽກຍັງມີຫຼາຍຢູ່ເນາະ. ນີ້ແຫຼະພີ່ນ້ອງ ບ້ານສາມສາວ ອຸ້ຍເນາະ ດີໃຈນຳນ້ອງນຳນຸ່ງເພິ່ນ. ເພິ່ນກໍເລືອກທຳເລຖືກຢູ່ເດ້ເນາະ. ເພິ່ນເລືອກສອງຫ້ອງຢູ່ທາງນີ້ໃຫ້ມັນໂລ່ງໆ ຍາວໄປເລີຍເນາະ. ແຕ່ຄັກແທ້ເພິ່ນວ່າຢາກໄດ້ຫ້ອງຢູ່ນີ້ ແລ້ວບໍ່ມີຫ້ອງໂຕນີ້ເນາະ ເປັນສອງຫ້ອງແບບຮຽງໆກັນເລີຍ ແລ້ວມີທາງໄປຫ້ອມເຮືອນຄົວເນາະ. ກໍຊິປະມານນີ້ເດ້ພີ່ນ້ອງເອີຍເນາະ. ບ້ານສາມສາວເສັດເລີຍເດ້ ທາງດ້ານໃນມີແຕ່ຂັດສີສະຫວີວັນອອກໃຫ້ໝົດນີ້ ແລ້ວກໍຖືວ່າລຽບຮ້ອຍເນາະ. ສີຂາວກໍເໝາະເຈາະເລີຍ ເຂົ້າກັນກັບສີສົ້ມເລີຍ ອຳລ່ຳເລີຍພີ່ນ້ອງເນາະ. ສີດຳໝາກຫວ້າ ບໍ່ແມ່ນສີໝາກຫວ້ານີ້ເນາະ ສີງາມໆ ຫ້ອງນ້ອງສາວເພິ່ນທັງສອງຫ້ອງນີ້ເນາະ. ນີ້ຫ້ອງວາດສະໜາ ຫ້ອງທິດາ ຫ້ອງແກ້ວຕາ ອັນນີ້ກໍຄືກັນເນາະ. ສະບາຍ ສະບາຍ ນີ້ ຕອນແລງເພິ່ນເລີ່ມກໍ່ຕໍ່. ອັນນີ້ແມ່ນທາງອອກພີ່ນ້ອງ ທາງອອກຈະຢູ່ທາງດ້ານນີ້ເນາະ ຕາມຄຳຂໍຂອງ FC ຫຼືວ່າທາງທີ່ຊ່າງອຸ້ມກັບເພິ່ນກະຈັດການມາຢູ່ແລ້ວວ່າຕ້ອງໄດ້ມີປະຕູອອກທາງດ້ານຫຼັງບ້ານ ເມື່ອເວລາມີເຮືອນຄົວນີ້ນະ. ເພາະວ່າບານນີ້ເພິ່ນສັ່ງມາໄວ້ສະເພາະຫ້ອງນ້ຳ ແລ້ວກະຫ້ອງຂອງແກ້ວຕາທຳອິດຫັ້ນເນາະ ສອງບານນີ້ທາງດ້ານນອກນີ້ ແລະ ທີນີ້ເພິ່ນໄດ້ມີໂປຣແກຣມປ່ຽນໃໝ່ ກໍຄືໃຫ້ອອກມາຢູ່ທາງດ້ານນອກ ຫ້ອງນ້ຳທາງດ້ານນອກ ແລ້ວກໍຫ້ອງຄົວຢູ່ນີ້ເນາະ ແລ້ວກໍທາງນັ້ນອອກໄປເຮັດຢູ່ຄົວກິນນັ້ນນີ້ກໍໄດ້. ຄົນເດີເຊວເດີ ຫາກຈະຄົນທາງພື້ນເອົາ ຢ່າໄປຄົນທາງເທິງ ປາມັນຊິເປື່ອຍ. ນີ້ປະມານນີ້ພີ່ນ້ອງເນາະ ທີມງານເຮົາກໍຖືວ່າໄວພໍສົມຄວນໃນການສ້າງເຮືອນຂອງສາມໃບເຖົາເນາະ ຖືວ່າກໍລຽບຮ້ອຍ. ນີ້ເຮົາແນມອອກຈາກຫ້ອງຄົວອອກໄປນີ້ ໂອ້ ສຸດຍອດເລີຍເນາະ. ເຮົາຕໍ່ເຕີມອອກທາງຫຼັງອີກແມັດ 80 ກໍໄລ່ໃສ່ສ່ຳ 2 ແມັດແຫຼະພີ່ນ້ອງ ແລ້ວກໍເຕີມອອກໄປທາງດ້ານໜ້າອີກ 3 ແມັດ ກໍຕົກຢູ່ປະມານ 7 ຄູນ ບໍ່ແມ່ນ 12 ແລ້ວບັດນີ້ເນາະ ເປັນ 7 ຄູນ 15 ແລ້ວພີ່ນ້ອງເນາະ ເປັນ 7 ຄູນ 15 ນີ້ ຖ້າບວກຫ້ອງຄົວກັບຫ້ອງນ້ຳນີ້ເຂົ້າໄປເນາະ ວິວງາມ ທຳມະຊາດສຸດຍອດພີ່ນ້ອງເອີຍ ບໍ່ມີທີ່ຕິ. ໃສ່ພີ່ນ້ອງເບິ່ງກ່ອນ ອໍ ໂຕ ສຸດຍອດເລີຍພີ່ນ້ອງ ບົກໆໆໆເນາະ ບົກຄັກອີ່ຫຼີເດ້ນີ້. ເອົາ ຊ່າງອຸ້ມ ຄົນເບິ່ງດູນີ້ ຄົນເບິ່ງດູ ຄັກໆເບິ່ງ. ແຊບແທ້ເນາະ. ໂອ້ ບໍ່ໄດ້ກິນຝີມືຫຼາຍມື້ແລ້ວ ພໍ່ເຖົ້າວ່າຄິດຮອດລາວວ່າ. ຮູ້ແລ້ວລາວຄິດຮອດຫຍັງ ຄິດຮອດຝີມືທຳອາຫານລາວວ່າ. ເຮັດມຶງມາແລ່ນໄວໆ ມຶງມາມ່ວນແນ່ຄັບ. ມ່ວນຫວາ? ເຮົາຢູ່ລະງຽບໆໄວ້. ບໍ່ມີຜູ້ລົມນຳລາວເດ້. ເອົາຊີມເບິ່ງດູ. ອັນນີ້ເອົາຊ້ອນກາງ ນາງກ້ອຍ. ຈັດການ. ແຕ່ວ່າບໍ່ຕຶ ອັນນັ້ນເຮົາກໍຕ້ອງຕື່ມເອົາໄດ໋ ເພາະວ່າບ່າວຕຸກບໍ່ໄດ້ນັ້ນ ຄາດວ່າຕ້ອງຈາງແນ່ນອນ. ຈາງໜ້ອຍໜຶ່ງ. ຈາງເອົາຕື່ມ. ປາແດກ. ເອີ ເດ້ ປາແດກໃສ່ ປາແດກເຮົາໃສ່ແລ້ວສອງຈອງ. ໂອ້ ຕື່ມເລີຍ. ເບາະໝູມາກິນໄດ້ນີ້. ຄືວ່າເຫັນຢູ່ນະ. ໃສ ໝາກມ່ວງບໍ່ໄດ້ເອົາມາເດ້. ເອີ ໝູພໍ່ເຖົ້າຫັ້ນເນາະ. ບໍ່ ຕອນມຶງອັນມາເມືອງຫຼັງລົດຫັ້ນນະ. ເອີ ແນ່ ບໍ່ເອົານຳລາວ ບໍ່ເອົານຳລາວກໍໄດ້ ໃສ່ອີກ ແລ້ວແຕ່ ແລ້ວແຕ່ມັກແບບໃດກໍໃສ່. ໂອເຄ ໄດ້ເລື່ອງ ຈັດໄປພີ່ນ້ອງ ສຸດຍອດ. ບາດນີ້ພີ່ນ້ອງ ແຊບ. ຈັດການເລີຍ. ເຂົ້າ ເຂົ້າ. ພໍ່ເຖົ້າລາວຄິດຮອດຫຼາຍມື້ແລ້ວພີ່ນ້ອງເອີຍ ລາວບໍ່ໄດ້ກິນຝີມືຫຼາຍມື້ແລ້ວ ກິນມື້ນີ້. ບໍ່ຢາກເຜັດ ບໍ່ຈັກ ບໍ່ຢາກເຜັດແລ້ວລູກໂດດເດີ. ເອົາ ລູກໂດດມີ ກິນເອົາ ທີມງານເຮົາມື້ນີ້. ເອົາແລ້ວ ພັດລົມນີ້ກໍບໍ່ຄ່ອຍເຢັນປານໃດເນາະ. ໄກແລ້ວ ຄັກປານໃດ. ເອົາ ລອງຊີມເບິ່ງ ຝີມື. ເອົາກໍໃສ່ຜັກຂາ ຊີມແລ້ວມັນເກັ່ງຈັ່ງ ແຊບໆ ຮ້ອນ ເກືອບຄາຍ. ຢ່າເປົ່າແມ້ ຄັກແທ້ນັ້ນ. ເຮັດເລີຍ ຈວດໂລດ. ມາ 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 ພີ່ນ້ອງ ນີ້ລະເມນູຕອນທ່ຽງ ແກງໜໍ່ໄມ້ໃສ່ປາດຸກ ສຸດຍອດເລີຍລະພີ່ນ້ອງເອີຍ. ມີລູກດອກລູກໂດດອີກເນາະ ທີມງານເຮົາມັກຫຼາຍເພິ່ນວ່າເນາະ ອາຫານ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາ ວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ.